ຍອມປົດອຳນາດໂຕເອງ. ໃນປີ 1975 ແລ້ວ ເພິ່ນເຊັນໃຫ້ແລ້ວ ເພິ່ນມອບອຳນາດໃຫ້ແລ້ວ ແລະ ເພິ່ນກໍລາອອກຈາກຄວາມເປັນເຈົ້າເປັນຈອມ ເປັນພະເຈົ້າແຜ່ນດິນ ມອບອຳນາດໃຫ້ພວກເຂົາແລ້ວ. ເພິ່ນກົ້ມເຄົາລົບປະຊາຊົນຢູ່ໃນວຽງຈັນສີ່ດ້ານ, ກົ້ມທັງໜ້າ, ທັງຂ້າງ, ທັງຊ້າຍ, ທັງຂວາ ແລະ ທັງຫຼັງ, ເຄົາລົບພວກພະນັກງານຂອງປະຕິວັດທີ່ນັ່ງຟັງຢູ່ນັ້ນ. ມີໄກສອນ, ມີສຸພັນນະວົງ, ເພິ່ນກໍກົ້ມໃຫ້ຄວາມເຄົາລົບ ແລະ ລຳອຳລາຄັ້ງສຸດທ້າຍ. ຂ້າພະເຈົ້າໄດ້ເບິ່ງວິດີໂອນັ້ນແລ້ວເສົ້າໃຈພີ່ນ້ອງ. ຍັງໄປທຳລາຍເພິ່ນເຮັດຫຍັງພີ່ນ້ອງ? ເພາະວ່າເພິ່ນຍອມແລ້ວ, ເພິ່ນມອບອຳນາດໃຫ້ເຈົ້າແລ້ວ. ອັນເຫຼືອທີ່ຈະປົກຄອງບ້ານເມືອງໄປໃຫ້ມັນຢູ່ເຢັນເປັນສຸກ, ຂ້າພະເຈົ້າໄດ້ສະຫຼະບັນລັງແລ້ວ ແລ້ວກໍຂໍອຳລາພີ່ນ້ອງປະຊາຊົນ ໄປເຮັດໄຮ່ໄຖນາ ທຳມາຫາກິນຕາມເປັນຄົນປະຊາຊົນທຳມະດາ. ຂ້າພະເຈົ້າບໍ່ມີອຳນາດຕໍ່ໄປອີກແລ້ວ. ເພິ່ນວ່າຈັ່ງຊັ້ນ. ໜ້າສົງສານເດ້ພີ່ນ້ອງ ຖ້າເຮົາຄິດຄືນຫຼັງ. ແລ້ວນາຍພັນຄຳແມ່ນໃຜ? ນາຍທອງລຸນແມ່ນໃຜ? ເຊື້ອຊາດຊາດຕະກຸນແມ່ນໃຜ? ມາແຕ່ໃສ? ພວກແກວທີ່ມານັ່ງໃນສະພາ, ພວກແກວທີ່ມາຄວບຄຸມນັ້ນມາແຕ່ໃສ? ມາຈາກຮາໂນ້ຍທັງນັ້ນ. ອຳນາດນີ້ມາຈາກຣັດເຊຍທີ່ສົ່ງມາ, ທຸ່ມເທເງິນຄຳມາປັ່ນປ່ວນ, ຢາກລົ້ມລ້າງອຳນາດການປົກຄອງ, ແຊກແຊງກິດຈະການພາຍໃນ, ແຊກແຊງໃຫ້ປະທ້ວງ, ໃຫ້ຄົນລົ້ມຢູ່ຕະຫຼອດເວລາ. ນີ້ແຫຼະພີ່ນ້ອງ, ເຮົາຕ້ອງມີສະຕິ, ເຮົາຕ້ອງເຂົ້າໃຈ, ຢ່າເດີນຕາມເສັ້ນທາງນີ້, ເພາະວ່າໄດ້ລົ້ມໄປແລ້ວ ມັນຈະບໍ່ແມ່ນປະຊາທິປະໄຕທີ່ພວກທ່ານຄິດ. ເວລານີ້ພວກທ່ານມີປະຊາທິປະໄຕຢູ່ແລ້ວ 70% ແລະ ອີກ 30% ນັ້ນ ຄວນເຮັດຈັ່ງໃດຈັ່ງຊິໄດ້ປະຊາທິປະໄຕເຕັມ? ກະໃຈເຢັນໆ, ເດີນຕາມທາງເພື່ອປັບປຸງແກ້ໄຂໄປເລື້ອຍໆ. ອີກລັອກໜຶ່ງ ມັນຈະເຂົ້າລັອກເປັນປະຊາທິປະໄຕເອງ. ເພາະວ່າທາງມັນມາທາງນັ້ນແລ້ວ. ຫຼາຍພັກການເມືອງແມ່ນປະຊາທິປະໄຕແມ່ນແລ້ວ. ຍັງຫຍັງທີ່ມັນບໍ່ເປັນປະຊາທິປະໄຕ? ກະກົດກະຕິກາ. ຄັນທຸກຄົນເຄົາລົບ respect ກະຕິກາແລ້ວ ກະເປັນປະຊາທິປະໄຕພີ່ນ້ອງ. ເຫັນບໍ່? ມັນບໍ່ໄດ້ກ່ຽວຂ້ອງເດ້. ນີ້ແຫຼະພີ່ນ້ອງ, ປະຊາທິປະໄຕແມ່ນແນວນີ້ໃນຕ່າງປະເທດ. ບໍ່ວ່າອັງກິດ, ບໍ່ວ່າການາດາ, ບໍ່ວ່າຜູ້ໃດກໍແລ້ວແຕ່ນະ, ເຂົາກໍອາໄສກະຕິການັ້ນ. ຄືກິລາໂອລິມປິກ ມັນຊິມາຈາກຈີນ, ມາຈາກໂຊວຽດ, ມາຈາກໃສກໍແລ້ວແຕ່ ທີ່ມາຕີກັນນັ້ນ, ມາຍາດແຍ່ງຂັນ ອັນນະ ໂລ່ກັນນັ້ນ ກໍແມ່ນຖືກະຕິກາໃດ໋ພີ່ນ້ອງ. ກະຕິກາ ປະຊາທິປະໄຕກໍຕ້ອງມີກະຕິກາເດ້. ຄັນບໍ່ມີກະຕິກາແລ້ວ ມັນຊິໄດ້ປະຊາທິປະໄຕ? ຄືລາວແດງນີ້ນະ ປົດປ່ອຍມາ 50 ປີແລ້ວ ໄດ້ບໍ່ປະຊາທິປະໄຕ? ຢູ່ໃສປະຊາທິປະໄຕ? ບອກຂ້າພະເຈົ້າແດ່. ຢູ່ໃສປະຊາທິປະໄຕ? ຢູ່ໃສເອກະລາດ? ຢູ່ໃສຄວາມອຸດົມຮັ່ງມີ? ກາຍມາເປັນຂໍທານຢູ່ຄູ່ມື້ນີ້. ເຫັນບໍ່? ບໍ່ເຫັນໃດ໋ພີ່ນ້ອງເດ້, ບໍ່ເຫັນປະຊາທິປະໄຕໃດ໋. ແລະເປັນຂໍທານຢູ່ຕະຫຼອດ. ມື້ໃດ 50 ປີຍັງແບມືຂໍທານຢູ່ນີ້ນະ. ຢູ່ໃສແລະແມ່ນປະຊາທິປະໄຕພີ່ນ້ອງ? ເຫັນບໍ່? ຍັງທຸກຍັງຍາກຢູ່. ຖ້າມັນໄປຖືກທາງຕັ້ງແຕ່ເລີ່ມຕົ້ນ ແຕ່ 1975 ເປັນປະຊາທິປະໄຕນັ້ນ ແນ່ນອນ ຄວາມຮັ່ງມີມັນມາຈາກໃສພີ່ນ້ອງ? ມັນມາຈາກມັນສະໝອງຫົວຄວາມຄິດເດ້ພີ່ນ້ອງ. ຄົນຄົນດຽວ ເຫັນບໍ່? ຜູ້ນຳແຕ່ລະ ອັນນະ ຄົນນັກທຸລະກິດແຕ່ລະຄົນທີ່ເຂົາລ່ຳລວຍ ມາຈາກສະໝອງເຂົາເດ້. ເຫັນບໍ່? ອີລອນ ມັສ ຈັ່ງຊີ້ນະ ມັນເຮັດຫຍັງຈັ່ງມີ? ກໍສະໝອງເຂົາເຮັດໃຫ້ເຂົາມີເງິນມີຄຳ. ເຫັນບໍ່? ບິນ ເກດ ຈັ່ງຊີ້ນະ ເປັນຫຍັງຈັ່ງມີເງິນ? ເຫັນບໍ່? ພວກເຈົ້າຂອງກູເກີນຈັ່ງຊີ້ ເຈົ້າຂອງເຟສບຸກ ເປັນຫຍັງເຂົາຈັ່ງມີເງິນ? ກໍເຂົາໃຊ້ສະໝອງເຂົາ. ເຫັນບໍ່? ເຂົາບໍ່ໄດ້ໄປລັກຜູ້ໃດເດ້. ອັນນີ້ແຫຼະພີ່ນ້ອງ, ຊາດແຕ່ລະຊາດ ມັນມີຄົນມີຄວາມສາມາດຢູ່ແລ້ວ. ຊາດໃດກໍມີໝົດ, ແຕ່ວ່າຊາດນັ້ນ ຄົນນັ້ນຈະມີໂອກາດເອົາອອກມາໃຊ້ບໍ່? ເຈົ້າຈະໃຫ້ໂອກາດເຂົາໄດ້ເຮັດບໍ່? ໄດ້ທຳບໍ່? ໄດ້ປົກຄອງບໍ່? ໄດ້ບໍລິຫານບໍ່? ຫຼືເຈົ້າກີດກັນ ຫຼືເຈົ້າຂັດຂວາງ ຫຼືເຈົ້າຫາເລື່ອງທຳລາຍເຂົາ. ດັ່ງນັ້ນ ລາວແດງນີ້ໄດ້ຫາເລື່ອງທຳລາຍ ເຫັນບໍ່? ລາວແດງ ລາວແດງ ພໍ່ຂ້ອຍເປັນ ໂອ້ ໄອ້ໂນດ ໄດ້ເປັນອະໄລແຕ່ວຽງເດີ ພໍ່ຂ້ອຍເປັນຜູ້ຝັງເຈົ້າຊີວິດຢູ່ສູນສົບຫາວ. ເຈົ້າ ບັນທຶກໄວ້ແດ່ເດີ ເພິ່ນຍັງຢູ່ບໍ່? ບອກເພິ່ນຂຽນໄວ້ຢູ່ໝ່ອງໃດ ຕົ້ນໄມ້ຕົ້ນໃດ ກິໂລແມັດທີເທົ່າໃດ. ອີກມື້ໜຶ່ງເຮົາອາດຈະໄດ້ໄປຊອກຫາກໍໄດ້ເດ້. ບອກໄວ້ແດ່ເດີ ຈົດຈຳໄວ້ແດ່ເດີ. ດັ່ງນັ້ນແຫຼະພີ່ນ້ອງ ພວກເຂົາໄດ້ກະທຳໄປແລ້ວ ເຂົາທຳລາຍໄປແລ້ວ ເຂົາທຳລາຍຈິດໃຈປະຊາຊົນລາວ ທຳລາຍຈິດໃຈຂອງຄົນລາວທັງຊາດ. ມັນເປັນປະຫວັດສາດທີ່ພວກເຮົາຈະຕ້ອງຈົດຈຳ ແລະ ບໍ່ລືມ. ບັນທຶກໄວ້ ຄືຂ້າພະເຈົ້າໄດ້ກຳລັງເລົ່າ ກຳລັງເວົ້າຢູ່ນີ້ ໃຫ້ລູກຫຼານໄດ້ເກັບກຳມາຂຽນບັນທຶກໄວ້ ເປັນປະຫວັດສາດອັນເຈັບແສບ ອັນແສນສາຫັດ ທີ່ຄົນລາວໄດ້ຮັບ ໄດ້ເປັນຜົນກະທົບຈາກນ້ຳມືຂອງພວກປັ່ນປ່ວນ ຈາກນ້ຳມືຂອງພວກຫາເລື່ອງຫາລາວເຫຼົ່ານີ້ ເຮັດໃຫ້ຊາດລາວຕ້ອງເປັນຄວາມແຕກແຍກ ເປັນການເສຍຫາຍອັນມະຫາສານທີ່ບໍ່ສາມາດຊົດເຊີຍໄດ້. 50 ປີ ເສຍເວລາໄປຕັ້ງ 50 ປີ ພີ່ນ້ອງ. ນີ້ແຫຼະ ເປັນເວລາທີ່ສຳຄັນ. ຊາດໜຶ່ງນະ ຂ້າພະເຈົ້າເຫັນນະ ບິນເກດບໍ ໝໍ ອາຣອນ ມັສ ບໍ ຈັ່ງຊີ້ນະ ມັນກະພຽງບໍ່ພໍເທົ່າໃດປີເດ້ ສ້າງເສດຖະກິດຂຶ້ນມາ ເຮັດໃຫ້ຊາດເຂົາລ່ຳລວຍ ກາຍເປັນມະຫາເສດຖີ. ຖ້າຄົນລາວເປັນມະຫາເສດຖີ ດ້ວຍຄວາມຊື່ສັດສຸດຈະລິດ ດ້ວຍປັນຍາ ຊາດກະມີເສດຖະກິດດີຂຶ້ນ ຄົນກະຈະຄ້າຂາຍ ຄົນກະຈະເຊື່ອໃຈ ມາລົງທຶນ ມາແລກປ່ຽນ ມີຄົນມີຄວາມຮູ້ ມີຄົນໃຈດີ. ແຕ່ໃນລາວປັດຈຸບັນນີ້ ໃຜຈະມາເຊື່ອລະ? ຄວາມໜ້າເຊື່ອຖືມັນຢູ່ໃສ? ເກືອບຫາບໍ່ມີ. ມີໃຜເຊື່ອໃຈນາຍທອງລຸນ? ມີໃຜເຊື່ອໃຈນາຍພັນຄຳ? ມີໃຜໄວ້ໃຈແດ່? ເຫັນບໍ່? ເຫັນໜ້າເຂົາກໍແບມືຂໍ. ອັນນີ້ແຫຼະ ທີ່ຕ່າງຊາດ ມະຫາອຳນາດ ນາຍທຶນເຫຼົ່ານັ້ນ. ໜຶ່ງ ເຈົ້າເຄີຍທຳລາຍ ໂຄສະນາທັບຖົມ ແລະ ປຸກລະດົມຕໍ່ຕ້ານທຳລາຍທຶນນິຍົມມາແລ້ວ. ສຸດທ້າຍ ເຈົ້າມາບອກວ່າ ເຮົາບໍ່ມີທຶນ. ມີແນວໃດ ເຈົ້າທຳລາຍໝົດແລ້ວ. ເຂົາມີລົດແສນສະບາຍ ເຈົ້າກໍໄປຈັບເຂົາໄປຂ້າ. ເຂົາມີລົດສອງແຖວ ເຈົ້າກໍຈັບເຂົາໄປເຂົ້າຄຸກຈົນຕາຍ. ເຂົາຄ້າຂາຍ ເຈົ້າກໍຫາເຂົາວ່າ ເຂົາເປັນສັກດິນາ ເປັນຈັກກະພັດ. ນີ້ແຫຼະພີ່ນ້ອງ. ເຈົ້າຂອບໃຈຫຼາຍໆເດີ ກຸຫຼາບແດງ. ເຈົ້າເຮັດທຸກສິ່ງທຸກຢ່າງ ເປັນສິ່ງທີ່ມ້າງເພທຳລາຍໝົດ ຄວາມເໝືອນດັ່ງຕົ້ນໝາກຕົ້ນໄມ້ກຳລັງກະຈໍດອກຈໍຜົນ, ເໝືອນດັ່ງພະລາຊະຈັກລາວໃນເມື່ອກ່ອນ ກຳລັງໄປຮຽນ ເອົານັກສຶກສາໄປຮຽນມາ ກຳລັງເປັນໜຸ່ມເປັນສາວ ຈະກັບຄືນມາພັດທະນາຊາດບ້ານເມືອງ. ເຈົ້າລະໄປມ້າງລົງໝົດ ຕັດຮາກຖອນໂຄນວ່າຊັ້ນ. ຄຳວ່າຕັດຮາກຖອນໂຄນນະ ແມ່ນອີ່ຫຼີ ພວກມັນເຮັດອີ່ຫຼີໃດ໋. ອັນຂະມຸລາວເທິງນັ້ນກໍເອົາຈິງເອົາຈັງໃດ໋. ຂັ້ນເທິງສັ່ງໃຫ້ເຮົາຕັດຮາກຖອນໂຄນ ຕ້ອງປາບປາມທຳລາຍ ຫາເລື່ອງໃສ່ມັນຈົນລົ້ມຈົນຕາຍ ເອົາໄປ ພວກນີ້ເປັນຄົນບໍ່ດີ ແມ່ນເສດສັງຄົມ ມັນວ່າ. ມັນຕັດຮາກຖອນໂຄນ. ພາສາຝຣັ່ງເສດວ່າ déraciner ຄືຕົ້ນໝາກເຜັດແຫຼະ ຖອດຮາກມັນແລ້ວໄປຖິ້ມໄວ້ຕາກແດດ ມັນບໍ່ຕາຍບໍພີ່ນ້ອງ? ມັນກໍຕາຍ. ຖອນໂຄນອີກພີ່ນ້ອງ ບໍ່ມີໜໍ່ມີແນວເຫຼືອເລີຍ. ເຫຼືອແຕ່ຫຍັງ? ເຫຼືອແຕ່ຂີ້ກະຕືກ ເຫຼືອແຕ່ພວກອັບປັນຍາ. ແລະຊິໃຫ້ເສດຖະກິດມັນດີຈັ່ງໃດ? ໂຄງຮ່າງໂຄງສ້າງຂອງການສ້າງເສດຖະກິດ ແລະ ຂອງການລົງທຶນນັ້ນ ຖືກທຳລາຍ infrastructure ມັນເບິດແລ້ວ. ມ້າງຖິ້ມໝົດແລ້ວ. ມາບັດນີ້ເພິ່ນວ່າຢາກເປັນທຶນນິຍົມບາດນີ້. ຮ້ອງຫາທຶນນິຍົມ ມາເດີ ພີ່ນ້ອງລາວນອກ ປີໃໝ່ແລ້ວ ມາສ້າງບ້ານແປງເມືອງນຳກັນເດີ. ດຽວນີ້ລາວເຮົາຈະເລີນແລ້ວ ລົດໄຟເພິ່ນກະມີ ທາງໄຮເວເພິ່ນກະມີ. ເຫັນບໍ່? ໄຮເວເພິ່ນກະມີ ອີ່ຫຍັງເພິ່ນກະມີ. ເຫັນບໍ່? ອັນນີ້ແຫຼະພີ່ນ້ອງ ມີແຕ່ເພິ່ນມີໝົດ ແຕ່ວ່າການມີນັ້ນມັນຊ້າເກີນໄປແລ້ວ ເພາະວ່າເຈົ້າເປັນໜີ້ເປັນສິນ. ແປັບດຽວເດີພີ່ນ້ອງເດີ. ດັ່ງນັ້ນແຫຼະພີ່ນ້ອງ ບົງສວກ ທ່ານບຸນເນາະ ໃນເມື່ອເຈົ້າໄດ້ທຳລາຍໄປເບິດແລ້ວ ສະບາຍດີລິງໂທນເນາະ ໃນເມື່ອເຈົ້າໄດ້ທຳລາຍລ້າງໄປເບິດແລ້ວ ເຈົ້າວ່າຕັດຮາກຖອນໂຄນ ເຈົ້າວ່າຕັດຮາກຖອນໂຄນພີ່ນ້ອງ ໃນເມື່ອເຈົ້າເວົ້າວ່າຕັດຮາກຖອນໂຄນນັ້ນ ຈະຕັດຮາກຖອນໂຄນ ແລ້ວພີ່ນ້ອງ ເມື່ອເຈົ້າທຳອັນນັ້ນໄປແລ້ວນະ ແນວດີ ພັນມັນດີ ເຈົ້າຫຼົກຖິ້ມໝົດ ເຈົ້າຫຼົກຖິ້ມໝົດ. ສຸດທ້າຍພີ່ນ້ອງ ເຈົ້າມາຄຶດເສຍດາຍທີຫຼັງວ່າ ຫຼົກຖິ້ມໝົດແລ້ວ ມັນຕາຍໝົດແລ້ວ ດັບໝົດແລ້ວ ຕາຍລົງນ້ຳຂອງໝົດແລ້ວ. ມັນເປັນນຳທຸກຄົນຫັ້ນແຫຼະ ສຸພັນນະວົງຄົນດຽວກໍມັນບໍ່ເປັນໄປ ມັນເປັນນຳອີກຫຼາຍຄົນ. ເຈົ້ານາຍສະໄໝກ່ອນຂອງພະອານາຈັກລາວກໍອ່ຽງກໍມີ ຄູບາອາຈານແຕ່ກ່ອນກໍອ່ຽງກໍມີ ພະໃນວັດກໍອ່ຽງກໍມີ ນັ້ນແຫຼະ ເພາະວ່າຫຼົງ ມັນຜິດຈາກຫຼາຍຄົນພີ່ນ້ອງ. ຄູບາອາຈານຂອງຂ້າພະເຈົ້າກໍມີເປັນແນວນັ້ນ ຫຼົງ ພີ່ນ້ອງຂອງຂ້າພະເຈົ້າກໍມີຫຼົງ ຖືກເຂົາຫຼອກລວງ ຫຼົງກົນ ເລ່ກົນຂອງເຂົາ ເລ່ຫຼ່ຽມຂອງເຂົາ. ເພາະວ່າເລື່ອງນີ້ຕົວະນະ ມັນເຊື່ອງ່າຍເດ້ ການຕົວະນີ້ນະ ຮູ້ຢູ່ວ່າເຂົາຕົວະ ແຕ່ມັນຍັງເຊື່ອ ພີ່ນ້ອງ. ອັນນີ້ສັນຍານເລີ່ມດີຂຶ້ນແລ້ວພີ່ນ້ອງ ລອບເດິກແລ້ວສັນຍານ. ມື້ໜ້າຈະມາເວົ້າເດິກໜ້ອຍໜຶ່ງ 8 ໂມງເຄິ່ງ 9 ໂມງຫຍັງຈັ່ງຊິມາເວົ້າ ມັນຈັ່ງຊິສັນຍານດີ. ຕອນນີ້ດີແລ້ວນີ້ນະ ສັນຍານນະ. ເອົາລະພີ່ນ້ອງ ໃນເມື່ອວ່າເຂົາທຳລາຍໝົດແລ້ວ ລົ້ມລ້າງໝົດແລ້ວ ດຽວນີ້ມາຄຶດເສຍດາຍ ເຫຼືອຫຍັງ? ພຸ້ນ ແນວມັນໄປເກີດຢູ່ອາເມລິກາພຸ້ນ ຢູ່ຝຣັ່ງເສດ ຢູ່ການາດາພຸ້ນ ແນວດີໆນະ ມັນໄປເກີດຢູ່ພຸ້ນໝົດ. ບາດນີ້ ປັນຍາຊົນເກີດຢູ່ພຸ້ນ ມືກາຍໜ້າຜາກແລ້ວ ນາຍທອງລຸນ ນາຍພັນຂ້ອຍນີ້ ເຮັດຈັ່ງໃດຊິໄປຫຼອກເຂົາຄືນມາໄດ້ບາດນີ້? ເອົາລະໄດ໋ບາດນີ້ ວາງແຜນເດ້ບາດນີ້ ເຮັດແນວໃດຈັ່ງຊິຫຼອກເຂົາຄືນມາໄດ້ວ່າຊັ້ນ. ຫຼອກເຂົາແນວໃດ ເຂົາຈັ່ງຊິມາວ່າຊັ້ນເດ້. ຊິໄປຕົວະເຂົາແບບໃດ? ຊິວາງແຜນແບບໃດ? ຍົວະເຂົາມາ ໃຫ້ເຂົາຄືນມາສ້າງບ້ານແປງເມືອງ ເພິ່ນວ່າ. ມັນກໍຄືຢູ່ບໍ່ພີ່ນ້ອງ? ມັນກໍສົມຄວນເຂົາຊິມາຢູ່ບໍ່? ໜຶ່ງ ເຂົາໄປປັກຫຼັກປັກຖານ. ສອງ ເຂົາໄດ້ຕັ້ງເຮືອນຕັ້ງຊານ ມີບ້ານມີຊ່ອງ ມີລູກມີເຕົ້າແລ້ວ. ສາມ ເຂົາຕະຫຼອດປອດໄພ ໄດ້ການຄ້ຳປະກັນຈາກປະເທດເຫຼົ່ານັ້ນແລ້ວ ເປັນພົນລະເມືອງອັນຖືກຕ້ອງຊອບທຳແລ້ວ. ແລ້ວເຂົາຊິມາຫາລະບົບທີ່ເປັນຜະເດັດການ ລະບົບທີ່ສ່ຽງໄພອັນຕະລາຍນັ້ນ ໃຜຊິກ້າມາລະ? ເອົາຕົວໃດມາ